ພື່ອທີ່ຈະຝຶກທັກສະໃຫ້ນັກສຶກສາທັງໝົດ ໄດ້ຝຶກທັກສະໃນການໂຕ້ວາທີ, ຝຶກທັກສະໃນການທີ່ຈະພັດທະນາຕົວເອງ ແລະ ຝຶກທັກສະໃນເລື່ອງຂອງການປາກເວົ້າ. ຫຼັງຈາກຈົບອອກໄປແລ້ວ, ນັກສຶກສາຈະໄດ້ນຳຄວາມຮູ້, ຄວາມສາມາດທີ່ໄດ້ເນີ້ຍ ໄປຕໍ່ຍອດ ຫຼື ໄປເຮັດວຽກໃນອົງກອນຕ່າງໆ ໃຫ້ເກີດປະໂຫຍດໄດ້ຫຼາຍຂຶ້ນ. ດັ່ງນັ້ນ ເພື່ອບໍ່ເປັນການເສຍເວລາ, ຂ້າພະເຈົ້າຂໍເປີດງານການໂຕ້ວາທີໃນມື້ນີ້ນະຮະ ແລ້ວກໍຂໍມອບເວທີໃຫ້ກັບພິທີກອນ. ຂໍຂອບໃຈ. ແບບວ່າທາບທາມອາຈານ ທ່ານປະລິນຍາເອກ ສົມບູນ ມີຜົມ ຄົມຕາວົງ ນັ້ນເອງເນາະ. ຂໍສຽງປົບມືຕ້ອນຮັບ. ແລະ ທີສອງ ຂໍສຽງຕົບມືດັງໆ ຕ້ອນຮັບທ່ານອາຈານ ລັດຕະນະປະຊາ ອານາລີ. ແລະ ຕໍ່ໄປ ຂໍສຽງປົບມືດັງໆ ຕ້ອນຮັບທ່ານອາຈານ ດວງສຸດາ ແກ້ວປະເສີດ. ແລະ ທີສີ່ ຂໍສຽງຕົບມືດັງໆ ຕ້ອນຮັບທ່ານອາຈານ ໄກສອນ ບົວຈັນທະລາ. ແລະ ຂໍຕ້ອນຮັບທ່ານອາຈານ ສລ ໂຊຕຸກີ. ຂໍສຽງຕົບມືດັງໆ ຕ້ອນຮັບທ່ານ ຄຳພູ ອິນທະວອນ. ເຈົ້າ, ສຳລັບການໂຕ້ວາທີຂອງເຮົາໃນຄ່ຳຄືນນີ້ເນາະ ເປັນການໂຕ້ວາທີກັນລະຫວ່າງຄະນະເພດສາດ ແລະ ຄະນະບໍລິຫານທຸລະກິດນັ້ນເອງເນາະ. ເຈົ້າ. ເຊິ່ງຈະເປັນ ເທື່ອນີ້ນີ້ຈະເປັນການໂຕ້ວາທີຄັ້ງທີສອງແລ້ວເນາະ. ສຳລັບຫົວຂໍ້ຂອງເຈົ້າເປັນຫຍັງເນາະ? ສຳລັບຫົວຂໍ້ການໂຕ້ວາທີຂອງເຮົາກໍມີຄື ເຮັດວຽກກັບເອກະຊົນດີກວ່າເຮັດວຽກກັບລັດ. ເຈົ້າ, ນັ້ນກໍຄືການເຮັດວຽກກັບເອກະຊົນນັ້ນດີກວ່າເຮັດວຽກກັບລັດນັ້ນເອງເນາະ. ເບິ່ງນັ້ນເປັນຫົວຂໍ້ທີ່ເຂົາເຈົ້າຈະໂຕ້ວາທີຂອງພວກເຮົາໃນຄ່ຳຄືນນີ້ເນາະ. ເຈົ້າ, ກ່ອນອື່ນທີ່ເຮົາຈະເຂົ້າ